ສະບາຍດີ ຍິນດີຕ້ອນຮັບເຂົ້າສູ່ PK Story. ຢ່າລືມກົດໄລ້ ແລະກະກົດແຊເປັນກຳລັງໃຈໃຫ້ປາແດ່ເດີ. ສະບາຍດີ. ວິດີໂອນີ້ເນາະ ກໍເປັນວິດີໂອທຳອິດໃນການເຮັດລົງ Channel PK Story ເນາະ ເພາະວ່າວິດີໂອນີ້ເນາະ ຕັ້ງໃຈທີ່ວ່າຈະເຮັດໄວ້ ຈະເຊບໄວ້ເປັນຄວາມຊົງຈຳວ່າ ຄັ້ງທຳອິດເຮົາໄປຮຽນ ເຮົາໄປຈັ່ງໃດ ເຮົາເຮັດແນວໃດ ແລ້ວກະຢາກຈະມາແຊປະສົບການໃນການທີ່ວ່າຈະໄປຮຽນໃຫ້ທຸກໆຄົນຫັ້ນໄດ້ຮູ້ນຳກັນ ເພື່ອແບບວ່າເປັນແບບຄວາມຮູ້ໄວ້ ບັດຍາມເຮົາຕອນຕົວເອງໄປກໍໄດ້ແບບສະບາຍຂຶ້ນໜ້ອຍໜຶ່ງ ແຕ່ວ່າກໍບໍ່ຮູ້ວ່າຈະມີປະໂຫຍດຫຍັງບໍ່ ແລ້ວກະຈະມີຫຍັງກັນບໍ່. ເຊິ່ງການໄປຮຽນຮອບນີ້ເນາະ ແມ່ນໄປຄົນດຽວ ໄປຢູ່ທີ່ເມືອງ ໄປແຂວງກວາງຊີ ຢູ່ເມືອງກຸຍລິນ. ເຊິ່ງເຮົານີ້ຈະຂີ່ຍົນແຕ່ວັດໄຕໄປຮອດໜານໜິງ ແລ້ວກະຕໍ່ລົດໄຟແຕ່ໜານໜິງໄປຮອດກຸຍລິນ. ເຊິ່ງການໄປຮຽນຮອບນີ້ເນາະ ແມ່ນໄປຄົນດຽວ ແລ້ວກະຄ້າຍໆຄືແບບວ່າສ່ຽງໄປເອົາ ຄັນໂຊກດີກໍແປວ່າໂອເຄ ຄັນໂຊກຮ້າຍກໍແປວ່າຕ້ອງໄດ້ໂທມາໃຫ້ພໍ່ແມ່ຟັງ. ການໄປຮຽນຮອບນີ້ເນາະ ແມ່ນວ່າປາຈະແບບຕິດຕໍ່ຝ່າຍນັ້ນວ່າ ຖ້າສົມມຸດວ່າໄປຮອດສະໜາມບິນເນາະ ໃຫ້ສົ່ງຄົນມາຮັບໄດ້ບໍ່ ແລ້ວໄປສົ່ງຢູ່ສະຖານີລົດໄຟຂອງເມືອງໜານໜິງນັ້ນ ແລ້ວບັດນີ້ເຮົາກໍຈະຂີ່ລົດແຕ່ເມືອງໜານໜິງນັ້ນໄປຫາເມືອງກຸຍລິນເອງ ແລ້ວກໍຕິດຕໍ່ໃຫ້ລຸ້ນອ້າຍລຸ້ນເອື້ອຍຫັ້ນເພິ່ນມາຮັບຢູ່ສະຖານີລົດໄຟຂອງເມືອງກຸຍລິນ. ເຊິ່ງກ່ອນທີ່ເຮົາຈະເວົ້າໄປເຖິງເລື່ອງນັ້ນເນາະ ເຮົາກໍມາຮູ້ກ່ອນບໍ່ວ່າເຮົາເອົາຫຍັງໄປແດ່ເຄື່ອງຫັ້ນນະ ເພາະວ່າກໍບໍ່ແນ່ໃຈຄືກັນວ່າແບບວ່າເຄື່ອງຕົວເອງໄປຫັ້ນ ແບບວ່າມັນຈະແບບພໍບໍ່ ຫຼືວ່າອີ່ຫຍັງ ແບບໄປແບບສຸ່ມສ່ຽງເອົາຫັ້ນນະ ແບບວ່າມົ້ວໆຊົ່ວໆໄປ ແລ້ວກະແບບຕອນນີ້ນະ ຢ່າເວົ້າໃຫ້ຟັງ ເອກະສານນະຍັງບໍ່ແລ້ວຫຍັງເລີຍ ແບບວ່າອີ່ຫຍັງກໍຍັງບໍ່ແລ້ວ ວີຊາແມ່ນມື້ອື່ນໄປເອົາ ແລ້ວກະຕອນສວຍແມ່ນຂຶ້ນຍົນ ເຊິ່ງເຮົາກໍແບບ ເຊິ່ງມາເບິ່ງອັນນັ້ນກ່ອນວ່າເຄື່ອງເຮົາຈະເອົາຫຍັງໄປແດ່ ໄປເບິ່ງນຳກັນເນາະ. ອັນນີ້ກໍແມ່ນກ່ອນອື່ນເລີຍນີ້ ໂຄດສຳຄັນ ຖົງແບບມັນເປັນແຟ້ມເອກະສານ ພວກໄປຮຽນໃນໜັງສືອີ່ຫຍັງຕ່າງໆນານາ ທີ່ວ່າມັນສຳຄັນຕ້ອງເອົາເຂົ້ານີ້ໃຫ້ມັນເບິດເລີຍ. ແລ້ວພວກຕໍ່ໄປກໍຈະເປັນພວກແບບວ່າເຄື່ອງ ອັນນີ້ກໍພວກຊຸດໃໝ່ຫຍັງຕ່າງໆ ທີ່ວ່າຈະເອົາໄປແບບເຮັດງານແລກປ່ຽນບໍ່ ວັນຊາດຫຍັງກະໃສ່ຊຸດໃໝ່ໄປ. ແລ້ວກະພວກນີ້ກະເປັນພວກເຄື່ອງນຸ່ງຕ່າງໆ ອັນກະເປົານີ້ແມ່ນຈະເປ້ໄປ ກະມີພວກແບບເສື້ອກັນໜາວໄວ້ໂຕໜຶ່ງ ຄອມ ອີ່ຫຍັງນານາໄປ ແບບໆໄປ. ພວກນີ້ກະຈະເປັນພວກເຄື່ອງນຸ່ງຕ່າງໆຫັ້ນແຫຼະ ແລ້ວກະແບບວ່າກະເອົາພວກນີ້ຍັດໆເຂົ້າໄປ ເກີບອີ່ຫຍັງກະ ເຄື່ອງສຳອາງນີ້ ຮູ້ສຶກວ່າເອົາໄປຈັ່ງຊີ້ຊິບໍ່ລອດ ກໍເລີຍວ່າຊິດຽວເກັບໆອອກມາຊະ. ອັນນີ້ກໍພວກເຄື່ອງນຸ່ງ ເຄື່ອງນຸ່ງຂອງຖືຕ່າງໆນານາ ທີ່ວ່າຍັງບໍ່ໄດ້ເກັບເຂົ້າເທື່ອ ແບບຕອນບິນນະກໍຄິດວ່າເຄື່ອງຕົວເອງນ້ອຍໆໄດ໋ ບັດພໍເກັບເຂົ້າ ເກັບເຂົ້າແລ້ວຮູ້ສຶກວ່າ ປາແມ່ງໂຄດຫຼາຍ. ອັນນີ້ກໍພວກແບບບັດ ATM ບັດອັນນັ້ນຕ່າງໆນານາ ບັດ ATM ໂອ້ຍ ຕາເຫັນເງົາ. ອັນນີ້ກະອາຫານ ຂະໜົມ ບລາບລາບລາ ກໍເອົາໄປແຕ່ເທົ່ານີ້ແຫຼະ ແບບຢ້ານມັນເຕັມ. ສະພາບແບບຕອນນີ້ແບບໂຄດຮົກເຮື້ອ ແບບບໍ່ຢາກຈະໂຊຫຼາຍ ແຕ່ກະ ອັນນີ້ກໍແມ່ນພວກເຄື່ອງແມ່ນເອົາໄປກະ ອັນນີ້ກໍພວກທິຊຊູປຽກ ເພາະວ່າເຂົາເຈົ້າເວົ້າວ່າຢູ່ພຸ້ນມັນເປື້ອນຫຼາຍ ກໍເລີຍ ຖ້າສົມມຸດວ່າເຂົ້າຫ້ອງນ້ຳກໍຕ້ອງແບບທິຊຊູປຽກແດ່ບໍ່ ຢ່າງເຮົານີ້ ເຮົາກໍແບບພົກໄປຈັກຫ້າຫົກອັນ ທິຊຊູປຽກ ຢາຕ່າງໆ ພວກແບບແປງສີຟັນ ສະບູ ອີ່ຫຍັງຫັ້ນກໍເອົາໄປ ເພາະເອົາໄປນີ້ກໍດີ ເອົາໄປເຜື່ອໜ້ອຍໜຶ່ງ ອັນຂວດສອງຂວດບໍ ນີ້ກໍຢາສະຜົມກໍເຜື່ອແດ່ ເຜື່ອແບບວ່າ ແບບເຮົາແບບ ຢາສະຜົມ ເຜື່ອແບບວ່າເຮົາແບບວ່າບໍ່ລຶ້ງກັບແບບເຄື່ອງບ້ານເຂົາ ທີ່ເຮົາຍັງແບບໃຊ້ບ້ານເຮົາ ໃຊ້ເຄື່ອງບ້ານເຮົາຊະ ບໍ່ແມ່ນເຄື່ອງບ້ານເຮົາ ເຄື່ອງຂອງເພື່ອນບ້ານເຮົາຫັ້ນແຫຼະ. ອັນນີ້ ອັນນັ້ນ ອັນນີ້ກໍມີແຕ່ເທົ່ານີ້ແຫຼະ ແລ້ວກະອັນເປັນຈັ່ງໃດ ແລ້ວກະເອົາມາ ແຕ່ວ່າກໍຄືຊິພໍແລ້ວແຫຼະ ເຄື່ອງກະ ແຕ່ວ່າບໍ່ຮູ້ວ່າຫີບຫັ້ນຊິພໍບໍ່ ແຕ່ວ່າເຄື່ອງຫັ້ນພໍແລ້ວ. ກະເປັນໃດກະໄປເຈີກັນມື້ອື່ນເລີຍເນາະ ເພາະວ່າຂໍໂຕໄປຈັດເຄື່ອງກ່ອນ ເພາະວ່າຄືຊິປະມານ 2-3 ຊົ່ວໂມງພຸ້ນແຫຼະ ກວ່າຊິແລ້ວນີ້ນະ. ເພາະວ່າຫຼັງຈາກນີ້ກໍຕ້ອງໄດ້ແບບ ຕອນຄ່ຳໆນີ້ກໍຕ້ອງໄດ້ໄປເອົາເຄື່ອງນຸ່ງອີກ ເພາະວ່າເຄື່ອງກໍໄປແລ້ວກໍຍັງ ເພິ່ນກໍຍັງຕັດບໍ່ແລ້ວເທື່ອ. ໄປຕັດຊຸດໃໝ່ ແບບ ໂອ້ຍ ຊັ້ນກະຂໍໂຕໄປຈັດເຄື່ອງຈັດຂອງຕໍ່ກ່ອນ ເຈີກັນມື້ອື່ນຕອນເຊົ້າກ່ອນຂຶ້ນຍົນ ບາຍບາຍ. ສະແວບມາອີກຕອນໜຶ່ງເລີຍ ເກີດບັນຫາລະດັບຊາດຂຶ້ນ ກະເປົາບໍ່ພໍ ແບບຕອນນີ້ຫັ້ນນາ ຄິດວ່າເຄື່ອງຕົວເອງໜ້ອຍ ແລ້ວກະເກັບໃສ່ ເກັບໃສ່ ເກັບໃສ່ ບາດນີ້ມັນເຕັມເດ້ ບາດນີ້ເຄື່ອງກະຍັງເອົາໄປບໍ່ເບິດ ແລ້ວກະເລີຍແບບ ໂອ້ຍ ເຮັດຈັ່ງໃດດີ ເຮັດຈັ່ງໃດດີ ກະເລີຍຕັດໃຈປ່ຽນກະເປົາໃໝ່ ແບບ ໄປເບິ່ງ ມັນຊິຫຼາຍສ່ຳໃດ. ໃນເຄື່ອງ ຖ້າແບບທຽບກັບຄົນອື່ນເນາະ ມັນກະບໍ່ໄດ້ແບບວ່າຫຼາຍຂະໜາດນັ້ນ ແຕ່ສຳລັບເຮົານີ້ ມັນໂຄດແບບຫຼາຍເລີຍ ແລ້ວແບບ ແຕ່ລະເທື່ອແບບວ່າບໍ່ເຄີຍຄິດວ່າເຄື່ອງຕົວເອງມັນຈະແບບມີຫັ້ນນາ ເພາະວ່າແບບວ່າປົກກະຕິກະ ໂອ້ຍ ເຄື່ອງບໍ່ມີ ຫຍັງທຳນອງນີ້. ນີ້ມາເຫັນຊິ ໂອ້ໂຫ ຮູ້ສຶກວ່າຄ້ານແບບ ຄ້ານເອົາໄປເລີຍ. ແລ້ວບາດນີ້ ຕາເບ້ຍຄິດວ່າປອງປາຈະບໍ່ໄດ້ໄປນຳເຮົາແລ້ວ ແຕ່ກະຍັງຈະໄດ້ໄປ ເພາະວ່າເຮົາຈະປ່ຽນກະເປົາໃໝ່ ແອວ ສີແດງ. ອັນນີ້ກະເປັນໄຊກາງ ກະຄິດວ່າແບບວ່າ ເອົາໄປໄຊກາງຊະ ແບບເອົາເຄື່ອງໄປໜ້ອຍໆ ແບບວ່າໄປວັນພຸດແລ້ວຈຶ່ງໄປເບິ່ງອັນນັ້ນອັນນີ້ໃໝ່. ມາ ບໍ່ພໍຈ້າ ໄຊໃຫຍ່ໄປເລີຍຈ້າ. ນີ້ຕໍ່ໄປກະຊິມີບຸກຄົນທີ່ຖືກເລືອກທັງຫຼາຍທັງແຫຼ່ໄປນຳກັນ. ປະ ບາດນີ້ໄປອີ່ຫຼີແລ້ວ ບາດນີ້ໄປຈັດເຄື່ອງຈັດຂອງອີ່ຫຼີແລ້ວ ບາດນີ້ມັນຄ່ຳແລ້ວ ຈະບໍ່ທັນແລ້ວ ຈະໄດ້ນອນຈັກໂມງ? ໂອ້ຍ ຕາຍ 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 ຂໍໂຕໄປເກັບເຄື່ອງເກັບຂອງກ່ອນເດີ ໄປຈ້ອນປ່ຽນກະເປົາກ່ອນ. ມື້ອື່ນເຈີກັນອີ່ຫຼີ ມື້ອື່ນເຈີກັນຕອນເຊົ້າ. ໄປລະ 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 ປະ. 女士们、先生们，东方万里行。ມາເຖິງແລ້ວ ດຽວແຈ້ງປີ້ກ່ອນ ຄົນແບບໂຄດຫຼາຍ ຫຼາຍໂຄດໆ. ດຽວໄປເອົາກະເປົາໄປເນາະ ດຽວໄປເອົາກະເປົາ ດຽວໄປເອົາກະເປົາຢູ່ເນາະ. ເຢ້ ເຮົາຮອດແລ້ວ ຮອດສະໜາມບິນ. ດຽວວັນນີ້ເຮົາຈະໄປທີ່ສະຖານີລົດໄຟ ໄປທີ່ໃດໄປພ້ອມກັນເລີຍ ປະ. ຕອນນີ້ເຮົາກໍຮອດສະຖານີລົດໄຟແລ້ວ ສະຖານີລົດໄຟຢູ່ໜານໜິງ. ດຽວຈະເດີນທາງໄປທີ່ກຸ້ຍຫຼິນຕໍ່. ດຽວເປັນຈັ່ງໃດກະຖ້າເບິ່ງພ້ອມກັນ ເພາະວ່າອັນນີ້ກໍບໍ່ຮູ້ຄືກັນ ມາແບບຄົນຫຼາຍ ແລ້ວກະດຽວມີຄົນມາສົ່ງຢູ່ນີ້ ແລ້ວກະໄປເອງຕໍ່ ແລ້ວກະຖ້າໃຫ້ລຸ້ນອ້າຍມາຮັບຢູ່ພຸ້ນ. ໄປພ້ອມກັນ. 6 ໂມງ ໂອ້ມາຍກອດ ຖ້າອີກຈັກຊົ່ວໂມງເນາະ. ໄປ ດຽວວັນເຈີກັນ ໄປລະ. ສະຖານີລົດໄຟໜານໜິງເປັນທີ່ຮຽບຮ້ອຍແລ້ວ. ດຽວເຮົາໄປລົງຢູ່ທີ່ສະຖານີລົດໄຟກຸ້ຍຫຼິນ. ດຽວເປັນຈັ່ງໃດແລ້ວກະຖ້າເບິ່ງພ້ອມກັນ ແບບວ່ານີ້ຄືລົດໄຟ ກະນີ້ປະມານ 2 ຊົ່ວໂມງເຄິ່ງຮອດກຸ້ຍຫຼິນ. ດຽວໄປຂໍຕົວໄປພັກຜ່ອນກັນເດີ ເມື່ອຍແຮງແລ້ວ. ໄປ ໄປເຈີກັນຢູ່ກຸ້ຍຫຼິນເລີຍ. Finally ເຮົາມາຮອດກຸ້ຍຫຼິນແລ້ວ. ດຽວຕໍ່ໄປກໍໄປຫາລຸ້ນອ້າຍທີ່ວ່າຈະມາຮັບນັ້ນ ແລ້ວກໍຂີ່ແທັກຊີໄປໂຮງຮຽນ. ກໍບໍ່ຮູ້ວ່າຊິເປັນຈັ່ງໃດ. ດຽວເບິ່ງຄົນແບບໂຄດຫຼາຍ ກະເປົາກໍໜັກຫຼາຍ. ຖ້າເບິ່ງ ດຽວໄປກ່ອນ ໄປກ່ອນ. ໄປຫາລຸ້ນອ້າຍ ໄປຫາລຸ້ນອ້າຍ. ຂຶ້ນແທັກຊີແລ້ວ. ແວບ ຕອນນີ້ເນາະ ກະຢູ່ຫໍພັກຂອງມະຫາວິທະຍາໄລທີ່ວ່າປາມາຮຽນແລ້ວ. ກະເດີນທາງຈາກສະຖານີລົດໄຟກຸ້ຍຫຼິນຫາມະຫາວິທະຍາໄລທີ່ວ່າປາຮຽນນະ ກະໃຊ້ເວລາປະມານ 10 ຫາ 15 ນາທີ. ຖ້າວ່າຂີ່ລົດແທັກຊີມາກະປະມານນັ້ນ. ແລ້ວບາດນີ້ມາຮອດ ລຸ້ນອ້າຍລຸ້ນເອື້ອຍເພິ່ນກະຈັດແຈງທີ່ຢູ່ໃຫ້ ກະໂອເຄ ຖືວ່າລຸລ່ວງໄປໄດ້ດ້ວຍດີ. ມາຮອດປາກະອາບນ້ຳອາບໃນເລີຍ ເພາະວ່າເມື່ອຍແຮງ ເດີນທາງມາເບິດມື້ແລ້ວ. ກະຖືວ່າໂອເຄ ປະສົບການມື້ນີ້ກະຖືວ່າດີຫຼາຍ. ຕອນນີ້ກະຄິດວ່າມັນຈະຫຍຸ້ງຍາກລຳບາກ ແບບໃຜຊິມາຮັບ ໃຜຈະອັນນັ້ນອັນນີ້ໃຫ້ ມາຮອດ ໂອເຄ ທຸກຢ່າງເປັນໃຈໃຫ້ ຜ່ານພົ້ນໄປໄດ້ດ້ວຍດີ. ທີ່ວ່າປາຢາກຈະແນະນຳໃຫ້ທຸກຄົນເນາະ ກໍຄືເລື່ອງຂອງນ້ຳໜັກກະເປົາ. ສະໜາມບິນເພິ່ນກຳນົດໃຫ້ມາເທົ່າໃດ ເອົາມາເທົ່ານັ້ນ ຢ່າເອົາມາກາຍ ແນະນຳເລີຍອັນນີ້ນະ. ເພາະວ່າເຈີກັບຕົວເອງ ເອົານ້ຳໜັກມາເກີນຂະໜາດ ເກີນຂອບເຂດທີ່ເຂົາເຈົ້າໃຫ້ມາ ແລ້ວບາດນີ້ມາຮອດ ຕ້ອງໄດ້ແບບຮັບຜິດຊອບທຸກສິ່ງທຸກຢ່າງເອງຫັ້ນນະ ແລ້ວແບບວ່າກໍລຳບາກ ລຳບາກເຕີບ. ແລ້ວບາດນີ້ ຖ້າວ່າຕົວເອງມາຄົນດຽວຫັ້ນນະ ແນະນຳເລີຍວ່າໃຫ້ແຈ້ງລຸ້ນອ້າຍລຸ້ນເອື້ອຍ ຫຼືວ່າຄະນະຮັບຜິດຊອບຂອງນັກຮຽນລາວທີ່ວ່າປະຈຳຢູ່ບ່ອນທີ່ວ່າຕົວເອງຮຽນແຕ່ລະບ່ອນ ເພາະເພິ່ນກໍຈະແບບ ຖ້າສົມມຸດວ່າເຮົາໄປເອງບໍ່ໄດ້ອີ່ຫຼີນະ ເພິ່ນກໍຈະແຈ້ງໃຫ້ພວກບັນດາລຸ້ນອ້າຍລຸ້ນເອື້ອຍມາຮັບ ເພາະວ່າເຂົາເຈົ້າກໍຊິແບບຕໍ່ກັນ ແບບຄອນເນັກກັນອີ່ຫຍັງທຳນອງນັ້ນ. ແລ້ວບາດນີ້ມາຮອດເຮົາກໍກວດເບິ່ງ ມາຮອດວ່າມັນຕ້ອງມີອີ່ຫຍັງແດ່ ເອກະສານທຸກສິ່ງທຸກຢ່າງຕ້ອງກຽມໃຫ້ພ້ອມ ຕ້ອງແພັກໃຫ້ແບບເປັນອັນ ຈັດແຈງໃຫ້ມັນເຂົ້າທີ່ເຂົ້າຮູບເຂົ້າຮ່າງ ແບບເອົາໄວ້ບ່ອນດຽວເລີຍຫັ້ນນະ ເພື່ອແບບຄວາມສະດວກສະບາຍຂອງຕົວເອງ ໃນການແບບວ່າ ເວລາເຂົາຢາກໄດ້ເອກະສານຫຍັງນຳເຮົາເນາະ ເຮົາກໍຮູ້ວ່າເຮົາໄວ້ໃສບ່ອນດຽວຈົບ ບໍ່ຕ້ອງແບບມາແບບໃຊ້ຫຼາຍບ່ອນຫຍັງຫັ້ນນະ. ຕາມທີ່ເວົ້າຕາມຕົ້ນຄລິບນັ້ນແຫຼະເນາະ ວ່າວິດີໂອນີ້ຫັ້ນເປັນວິດີໂອທີ່ວ່າປາຕັ້ງໃຈເຮັດ ເພື່ອທີ່ຈະບັນທຶກຊີວິດການໄປຮຽນຄັ້ງທຳອິດຂອງຕົວເອງ ວ່າຕົວເອງຫັ້ນໄປແນວໃດ ເຮັດແນວໃດ ເຈີຫຍັງແດ່ ເພື່ອໃນອະນາຄົດເນາະ ແບບບາງທີເຮົາເຮັດວຽກເຮັດງານແລ້ວ ເຮົາອາດຈະກັບມາຍ້ອນເບິ່ງວ່າ ໃນຕອນຍັງນ້ອຍເຮົາໄປຮຽນໄປຈັ່ງຊີ້ເນາະ ໄປເຈີຈັ່ງຊີ້ ອີ່ຫຍັງທຳນອງນີ້. ແລ້ວກະອີກປັດໄຈໜຶ່ງທີ່ວ່າຢາກເຮັດກໍຄື ຢາກຈະແຊປະສົບການການໄປຮຽນຄັ້ງທຳອິດນີ້ໃຫ້ບັນດາໝູ່ເພື່ອນ ຫຼືວ່າລຸ້ນນ້ອງທີ່ວ່າໃນອະນາຄົດອາດຈະມາຮຽນຢູ່ ສປ ຈີນ ຄືກັນ ໄດ້ມາເບິ່ງ ໄດ້ມາຮູ້ວ່າ ຄວນຈະເຮັດແນວນີ້ ຄວນຈະກະກຽມອີ່ຫຍັງແນວນີ້ມາ ເພາະວ່າເຮົາກໍບໍ່ຮູ້ວ່າເຮົາມາພີ້ເຮົາຈະເຈີຫຍັງແດ່ ເຮົາກໍຄວນຈະກະກຽມໃຫ້ພ້ອມ ເພາະວ່າມັນກໍແບບ ເພື່ອກໍເປັນການເຊຟຕົວເອງແດ່ວ່າ ຈະປອດໄພ ອີ່ຫຍັງທຳນອງນີ້. ວິດີໂອນີ້ເນາະ ມັນຈະມີຄວາມງົງໆໃນການຕັດຕໍ່ ຫຼືວ່າການເລົ່າເລື່ອງຕ່າງໆຫັ້ນນະ ແຕ່ກໍຫວັງວ່າຈະມີຄົນໄລ້ ແລ້ວກະຊັບສະໄຄຣບ໌ໃຫ້ເຮົາເດີ ເພາະວ່າມັນເປັນວິດີໂອທຳອິດ ກະໃຫ້ອະໄພກັນແດ່. ແລ້ວບັດນີ້ໃນອະນາຄົດເນາະ ມັນອາດຈະແບບວ່າມີວິດີໂອໃໝ່ໆລົງມາຊ່ອງ PK Story ກໍໄດ້ ກະຢ່າລືມກົດໄລ້ ກະກົດຊັບສະໄຄຣບ໌ໃຫ້ເພື່ອເປັນກຳລັງໃຈ. ເຊິ່ງມື້ນີ້ກະເດີນທາງມາເມື່ອຍພໍສົມຄວນແລ້ວ ກະຂໍຕົວໄປພັກຜ່ອນກ່ອນ ໄວ້ຖ້າຕິດຕາມຄລິບໜ້າວ່າມັນອາດຈະດີຂຶ້ນກວ່ານີ້ບໍ່ ຫຼືວ່າຈັ່ງໃດ ກະຢ່າລືມຕິດຕາມເດີ ແລ້ວກະຂອບໃຈທີ່ວ່າເບິ່ງຕັ້ງແຕ່ຕົ້ນຈົນຈົບຄລິບເດີ ກະຢ່າເລື່ອນໄປຫຼາຍ ເບິ່ງໆໄປ ທົນໆເບິ່ງໄປ ໄວ້ໃນໂອກາດໜ້າເຮົາຈະມາໃໝ່ພ້ອມກັບວິດີໂອໃໝ່. ກະຂອບໃຈຫຼາຍໆທີ່ວ່າຕິດຕາມຮັບຊົມ ແລ້ວກະເອົາໄວ້ເທື່ອໜ້າເຈີກັນໃໝ່. ດຽວຂໍຕົວໄປພັກຜ່ອນກ່ອນເດີ ບາຍບາຍ.